ວິທີເຮັດຂະໜົມເຂົ້າກຽບໝາກອືເນາະ. ໜຶ່ງ ຈະມີແປ້ງມັນເນາະ ໜຶ່ງຖ້ວຍຕວງ ແລ້ວເຮົາຈະໃສ່ພິກໄທປົ່ນ 1/2 ຊ້ອນຊາ ແລ້ວກໍຈະມີເກືອປົ່ນ 1 ຊ້ອນຊາ ແລ້ວກໍຈະມີນ້ຳຕານຊາຍເນາະ 1 ຊ້ອນຊາ ແລ້ວກະທຽມສັບລະອຽດໜຶ່ງຫົວ ແລ້ວກະມີໝາກອືເນາະ 250 ກຣາມ. ເຮົາຈະນຳໝາກອືໄປໜຶ້ງເນາະ ໜຶ້ງໃຫ້ມັນສຸກ ຫຼືວ່າຕົ້ມໃຫ້ມັນສຸກເນາະ ແລ້ວກໍຈະມາແກະເອົາເນື້ອຂອງມັນ ເອົາມາປະສົມໃສ່ແປ້ງ ປະສົມໃສ່ທຸກຢ່າງ ຍົກເວັ້ນກະທຽມເນາະ. ແລ້ວເຮົາກໍຈະຄົນໆໆໆ ນວດແປ້ງ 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 ເຮົາຈະນວດຕອນໝາກອືມັນຍັງຮ້ອນໆເລີຍເນາະ ເພື່ອໃຫ້ມັນສຸກກັບແປ້ງເນາະ. ແລ້ວກໍນວດ ນວດຈົນມັນລະອຽດເນາະ ນວດໄປ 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 ຈົນລະອຽດ ຈົນເປັນເນື້ອດຽວແລ້ວ ເຮົາກໍຈະຄ່ອຍໃສ່ອັນນັ້ນເນາະ ຄ່ອຍໃສ່ກະທຽມເນາະ. ໃສ່ກະທຽມນີ້ ເຮົາຈະໃສ່ຕອນທີ່ວ່າເຮົານວດແປ້ງມັນເຢັນ ມັນເຢັນແດ່ແລ້ວເນາະ ເຮົາຈະໃສ່ກະທຽມ ເຮົາກໍນວດ ນວດ ນວດ ນວດໃຫ້ມັນເຂົ້າເນື້ອເຂົ້າໜັງກັນ. ແລ້ວເຮົາກໍຈະມາປັ້ນ ປັ້ນເປັນກົມໆເນາະ ແລ້ວກໍນຳໄປໜຶ້ງເນາະ ໃສ່ໝໍ້ຂ້າງໄຟໜຶ້ງເນາະ ອັດຝາໄວ້ ໜຶ້ງປະມານ 30 ຫາ 45 ນາທີເນາະ. ແລ້ວມັນກໍຈະສຸກເນາະ ໜ້າຕາຈະເປັນແບບນີ້ເນາະ. ຖ້າມັນສຸກແລ້ວມັນຈະໄຂ່ອຶ່ງໆຂຶ້ນເລີຍເນາະ. ສຸກແລ້ວເຮົາກໍຈະປ່ອຍໃຫ້ມັນເຢັນກ່ອນ ແລ້ວເຮົາກໍຈະນຳມາໃສ່ກັບ ເກັບໃສ່ກັບໄວ້ ອັດຝາໄວ້ ແລ້ວກໍເອົາເຂົ້າຕູ້ເຢັນເນາະ. ແຊ່ຕູ້ເຢັນ ແຊ່ຕູ້ເຢັນຄືນໜຶ່ງເນາະ ແລ້ວເຮົາກໍຈະເອົາອອກມາຈາກຕູ້ເຢັນ ແລ້ວເຮົາກໍຈະມາຝານ ຝານ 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 ບາງໆ ບາງໆ ເພື່ອໃຫ້ມັນຂອບເນາະ ບາງເທົ່າໃດຂອບ. ແລ້ວເຮົາກໍຈະນຳໄປຕາກແດດຄືນໜຶ່ງ ນຳໄປຕາກແດດ ຜິດແລ້ວ ນຳໄປຕາກແດດມື້ໜຶ່ງເນາະ ມັນກໍຈະແຫ້ງ ຖ້າວ່າມັນແດດແລ້ວ ມັນກໍຈະແຫ້ງ ແລ້ວມັນກໍຈະກອບ. ເຮົາກໍຈະນຳໄປທອດບາດນີ້ ຫຼືວ່າເຮົາຊິເກັບໃສ່ກັບໄວ້ທອດມື້ໜ້າກໍໄດ້ເນາະ ເພາະມັນຈະຢູ່ໄດ້ຢູ່ 2 ອາທິດເນາະ. ກໍນຳໄປທອດ ທອດເທື່ອລະໜ້ອຍເນາະ ຫ້າຫົກອັນກ່ອນ ເພາະຢ້ານມັນໄໝ້ ເຮົາກໍພິກ ພິກໄປພິກມາ ພິກເບື້ອງນີ້ແລ້ວ ແລ້ວກໍພິກເບື້ອງນີ້ ແລ້ວກໍເອົາເລີຍເນາະ. ເຮົາຈະບໍ່ໃຫ້ມັນເຫຼືອງເນາະ ເພາະຢ້ານມັນໄໝ້ ມັນຈະບໍ່ແຊບ. ກໍງ່າຍໆເນາະ ບໍ່ຍາກ ເໝາະສຳລັບຄົນທີ່ຈະເຮັດກິນເອງເນາະ. ຖ້າໃຜເຂົ້າມາເບິ່ງກໍກົດໄລ ກົດແຊ ກົດຕິດຕາມແດ່ເດີ. ຂອບໃຈເດີ ບາຍບາຍ.